17 ຂໍ້ຫ້າມງານບຸນນະມັດສະການພະທາດຫຼວງປະຈຳປີ 2025 ຖ້າລະເມີດປັບໃໝ 500,000 ກີບ ຫາ 10 ລ້ານກີບ. ພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ລາຍງານວັນທີ 15 ຕຸລາ 2025 ນີ້ວ່າ, ອີງຕາມກົດລະບຽບວ່າດ້ວຍການຄຸ້ມຄອງງານບຸນນະມັດສະການພະທາດຫຼວງ ວາງສະແດງສິນຄ້າ ພ.ສ. 2568 ແຕ່ວັນທີ 1 ຫາວັນທີ 5 ພະຈິກ ປະຈຳປີ 2025 ສະບັບເລກທີ 593/ຈນວ ລົງວັນທີ 9 ຕຸລາ 2025 ເຈົ້າຄອງນະຄອນຫຼວງວຽງຈັນມີຂໍ້ຫ້າມຄື ໜຶ່ງ ຫ້າມຂາຍ ແລະ ນຳເອົາສິ່ງເສບຕິດ, ດື່ມສິ່ງມຶນເມົາ, ຫຼິ້ນການພະນັນ ແລະ ອາລະວາດຕີກັນ, ອາວຸດ, ມີດ, ງ່າວ, ໜ້າ, ກະທຸນ, ໃສ່ແອວຫົວໃຫຍ່ ແລະ ສະໜັບມື, ສິ່ງຂອງລອກຮຽນແບບ, ສິນຄ້າລາມົກອະນາຈານ ແລະ ສິນຄ້າຜິດກົດໝາຍ ເຂົ້າມາໃນງານ ແລະ ວາງຂາຍພາຍໃນງານບຸນຢ່າງເດັດຂາດ. ສອງ ຫ້າມໂຄສະນາຂາຍສິນຄ້າເກີນຄວາມເປັນຈິງ, ບໍ່ອະນຸຍາດນຸ່ງເຄື່ອງລາມົກອະນາຈານເຂົ້າໃນງານບຸນ. ສາມ ຫ້າມເທສິນຄ້າຂາຍຊະຊາຍລົງພື້ນ, ປູຂາຍລົງພື້ນຢູ່ຕໍ່ບູດຂອງຕົນ, ວາງສິນຄ້າອອກມານອກຮ້ານ ແລະ ຊື້ຂາຍສິນຄ້າເປັນເງິນຕາຕ່າງປະເທດເດັດຂາດ. ສີ່ ຫ້າມບຸກຄົນ, ນິຕິບຸກຄົນ, ວັດ, ສຳນັກງານ, ອົງການປົກຄອງບ້ານ ວາງສິ່ງກີດຂວາງການຈັດສັນສະຖານທີ່ວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານບຸນ. ຫ້າ ສຳລັບນັກສະແດງສິລະປະ ຜູ້ທີ່ຢູ່ໃນງານແຕ່ລະຈຸດ ຕ້ອງແຕ່ງກາຍ ແລະ ນຸ່ງເຄື່ອງສຸພາບຮຽບຮ້ອຍ ໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມຂອງລາວ. ຫົກ ຫ້າມຫົ່ມຜ້າອ້ອມພະທາດຫຼວງເດັດຂາດ. ເຈັດ ຫ້າມເຮັດກິດຈະກຳທາງສາສະໜາ ຫຼື ກິດຈະກຳໃດໜຶ່ງທີ່ບໍ່ສອດຄ່ອງກັບຮີດຄອງປະເພນີທີ່ເຄີຍປະຕິບັດມາຢູ່ບໍລິເວນເດີ່ນພະທາດຫຼວງ ແລະ ໃນກົມມະລຽນພະທາດຫຼວງເດັດຂາດ. ແປດ ຫ້າມເພດຍິງນຸ່ງໂສ້ງ, ກະໂປງ ຫຼື ສະເກີດ, ຕ້ອງນຸ່ງສິ້ນທຸກຄັ້ງເຂົ້າໃນກົມມະລຽນພະທາດຫຼວງ. ສຳລັບເພດຊາຍ, ຫ້າມນຸ່ງໂສ້ງຂາສັ້ນເກີນເທິງຫົວເຂົ່າ, ຫ້າມນຸ່ງສິ້ນ, ຕ້ອງນຸ່ງໂສ້ງຂາຍາວ ຫຼື ຜ້າສະໂຫຼ່ງ. ເກົ້າ ຫ້າມໄຕ້ທຽນໃສ່ຕີນພະທາດຫຼວງ ຕາມລະບຽງກົມມະລຽນ ຫຼື ສິ່ງກໍ່ສ້າງອື່ນໆ, ໄຕ້ໄດ້ສະເພາະຮ່າງເຫຼັກທີ່ຈັດສັນໄວ້. 10 ຂະບວນການແຫ່ຜາສາດເຜິ້ງ ຕ້ອງໄດ້ລົງທະບຽນນຳອົງການແນວລາວສ້າງຊາດນະຄອນຫຼວງ ຈຶ່ງມີສິດແຫ່ເຂົ້າໄປພາຍໃນກົມມະລຽນພະທາດຫຼວງໄດ້. ຮູບແບບຜາສາດເຜິ້ງຖືກຕ້ອງຕາມປະເພນີ ແລະ ຫ້າມນຳເອົາສິ່ງປະດິດທີ່ບໍ່ແມ່ນຜາສາດເຜິ້ງເຂົ້າມາໃນງານບຸນເດັດຂາດ. 11 ຫ້າມພະສົງ, ແມ່ຊີ, ແມ່ຂາວ, ພໍ່ຂາວ ນຳເອົາຝ້າຍມັດແຂນ, ເຄື່ອງສັກກາລະບູຊາອື່ນ ມາວາງເຮັດກິດຈະກຳທາງພິທີທາງສາສະໜາ ຢູ່ອ້ອມຮອບເຂດຮົ້ວ ດ້ານໜ້າທາງເຂົ້າກົມມະລຽນເດັດຂາດ. 12 ຫ້າມສວຍໂອກາດຂຶ້ນລາຄາຄ່າເຊົ່າຫ້ອງ, ຄ່າບໍລິການຕາມລຳພັງໃຈ, ການເປັນນາຍໜ້າຈັບຈອງຫ້ອງຂາຍສິນຄ້າ ແລະ ບໍລິການເພື່ອເກັງກຳໄລເດັດຂາດ. 13 ຫ້າມນຳເອົາເຄື່ອງສຽງຂະໜາດໃຫຍ່ທີ່ມີຄວາມດັງເກີນ 85 ເດຊິເບວ ເຂົ້າມານຳໃຊ້ໂດຍບໍ່ມີໃບອະນຸຍາດ. ຖ້າພົບເຫັນ ຈະຖືກປັບໃໝເຄື່ອງລະ 10 ລ້ານກີບ. 14 ກິດຈະກຳທາງດ້ານວັດທະນະທຳການທ່ອງທ່ຽວ ເຊັ່ນ ຂາຍອາຫານເຄື່ອງດື່ມທີ່ມີດົນຕີ, ເຄື່ອງສຽງຢູ່ຂອບເຂດບໍລິເວນງານບຸນ ຕ້ອງໄດ້ມາຂໍອະນຸຍາດນຳພະແນກວັດທະນະທຳ ແລະ ທ່ອງທ່ຽວ, ອະນຸກຳມະການຄຸ້ມຄອງວັດທະນະທຳ. 15 ຫ້າມບໍ່ໃຫ້ນຳເອົາຄົນຕ່າງປະເທດມາໂຄສະນາສິນຄ້າຢູ່ບັນດາຮ້ານຄ້າ, ບູດວາງສະແດງສິນຄ້າ ແລະ ເວທີອື່ນໆ, ຍົກເວັ້ນບັນດານະຄອນປະເທດເພື່ອນມິດທີ່ຖືກເຊີນເຂົ້າຮ່ວມ. 16 ບັນດາຮ້ານຄ້າຂາຍ, ຈຳໜ່າຍ ແລະ ໂຄສະນາສິນຄ້າທຸກປະເພດໃນຂອບເຂດບໍລິເວນງານພະທາດຫຼວງ ຫ້າມແຈກແຜ່ນພັບ, ໂຄສະນາສິນຄ້າ ແລະ ສ້າງສິ່ງເສດເຫຼືອຂີ້ເຫຍື້ອຊະຊາຍ. 17 ຫ້າມເປີດຮ້ານ, ບູດວາງສະແດງສິນຄ້າໃນຂອບເຂດເດີ່ນສະໜາມຫຼວງ, ພະທາດຫຼວງບໍລິເວນອ້ອມຮອບ ກາຍເວລາ 23 ໂມງ 00 ນາທີຢ່າງເດັດຂາດ. ບຸກຄົນ, ນິຕິບຸກຄົນ ຫຼື ພາກສ່ວນໃດທີ່ຝ່າຝືນກົດລະບຽບສະບັບນີ້ ແລະ ຂໍ້ກຳນົດຕ່າງໆທີ່ວາງອອກ ຈະຖືກກ່າວເຕືອນສຶກສາອົບຮົມ, ປັບໃໝ ແລະ ປະຕິບັດວິໄນຕາມສະຖານໜັກ ຫຼື ເບົາຂອງຄວາມຜິດ ແລະ ຕາມລະບຽບກົດໝາຍຂອງລັດ. ໃນກໍລະນີມີການລະເມີດກົດລະບຽບ, ຂໍ້ກຳນົດຮ້າຍແຮງ ແມ່ນຈະບໍ່ມີການກ່າວເຕືອນ, ເຈົ້າໜ້າທີ່ສາມາດເຂົ້າຈັດຕັ້ງປະຕິບັດໄດ້ເລີຍ. ທຸກຄົນຕ້ອງເປັນເຈົ້າການເຮັດວຽກງານປ້ອງກັນຄວາມສະຫງົບສຸກ, ນັບຖືກົດລະບຽບສະບັບນີ້ຢ່າງເຂັ້ມງວດ. ຖ້າຜູ້ໃດລະເມີດຂໍ້ຫ້າມໃດໜຶ່ງ ແມ່ນຈະຖືກປັບໃໝແຕ່ 500,000 ກີບ ຫາ 10 ລ້ານກີບ, ແລ້ວແຕ່ກໍລະນີໜັກເບົາ ຫຼື ກັກຕົວສືບສວນຕາມສະຖານຄວາມຜິດ.